ຊື້ໂລເທົ່າໃດອ້າຍ? ໂລ 15,000 ກີບ ອ້າຍເພິ່ນໄດ້ຊື້. ນີ້ພາກັນເກັບໄວ້ແບບນີ້ແຫຼະ ງົວເຖິກສອງໂຕ ໂຕລະ 10 ປາຍລ້ານ. ລອງເບິ່ງມັນຈັກກິໂລ. ໂອ້ 9 ໂລ 5 9 ໂລ 13 ໂລ. ຍາມຕອນແລງພາກັນເລາະຊື້ຢູ່ຕາມແຄມບ້ານນີ້ແຫຼະ ຈະກິນແບບນີ້ເລີຍ ສອງແມ່ລູກ. ມາຕັກເອົານ້ຳຢູ່ຈຸດນີ້ ແລ້ວມາຫົດຢູ່ຈຸດນີ້ເລີຍ. ສຳບາຍເຂົາເຈົ້າຊິສັບລົງດິນ. ກົກໝາກພ້າວນີ້ເລີຍທຸກຄົນເອີຍ. ນີ້ກໍຈະຢູ່ລຽນຕິດກັນແບບນີ້ເລີຍ ກົກໝາກພ້າວນະ. ອັນນີ້ແມ່ນກະຍັງເດ້ ຜູ້ເຖົ້າທີ່ຄວນເຮັດອັນນີ້. ມື້ນີ້ເປັນມື້ຂຶ້ນ 13 ຄ່ຳ ເຄື່ອງປັ່ນໄຟເດ້. ນັ້ນແມ່ນຄອກໝູ ເຂົາເຈົ້ານິຍົມເຮັດແບບນີ້ຢູ່ແຖວນີ້ເດ້. ນີ້ອີກຈຸດໜຶ່ງ ບ່ອນສັນຍານອິນເຕີເນັດ 4G ຂອງ ໂອ້ ໄປແລ້ວ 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 ໂອ້. ເອົາ ສະບາຍດີທຸກຄົນ ແລະກະສະບາຍດີພໍ່ແມ່ພີ່ນ້ອງທຸກຄົນເດີ ທີ່ກຳລັງຕິດຕາມ ແລະ ຮັບຊົມວິດີໂອບ່າວເຄບ້ານປ່າທຸກຄົນເອີຍ. ເອົາ ທຸກຄົນເອີຍ ວິດີໂອນີ້ບ່າວເຄກະມາທ່ຽວບ້ານປ່າອີກວິດີໂອໜຶ່ງນະ ອີກຄລິບໜຶ່ງທຸກຄົນເອີຍ. ຕອນນີ້ບ່າວເຄກະຢູ່ທີ່ບ້ານປ່ານີ້ແຫຼະນະ ເປັນໝູ່ບ້ານ ອີກໝູ່ບ້ານແຫ່ງໜຶ່ງທີ່ຍັງບໍ່ທັນໄດ້ມີໄຟຟ້າໃຊ້ທຸກຄົນເອີຍ. ຫ່າງໄກຈາກຄວາມຈະເລີນຫຼາຍກິໂລເດ້. ເອົາ ໂອ້ ທາງພຸ້ນພໍ່ຄ້າດອກແຄມເດ້ ເພິ່ນກໍຈະມາຊື້ດອກແຄມໃນຍາມຕອນແລງນີ້ແຫຼະ. ເອີຍ ເອົາ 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 ພາກັນເກັບເອົາເອງເລີຍ. ໂອ້ ພໍ່ຄ້າ ຊື້ໂລເທົ່າໃດອ້າຍ? ບໍ່ ໂລມແຫຼະ. ເອົາ ໂລ 15,000 ກີບ ອ້າຍເພິ່ນໄດ້ຊື້. ນີ້ແຫຼະທຸກຄົນເອີຍ. ປົກກະຕິສ່ຳນີ້ກໍມັນຈະແຫ້ງແລ້ວເດ້ ສ່ຳນີ້ແຫຼະທີ່ແຫ້ງ ທີ່ເຂົາເຈົ້ານິຍົມກັນຊື້ຊ່ວງນີ້. ໂອ້ ທຸກຄົນເອີຍ ນີ້ແບ້ນະ ແບ້ກະຫຼັ່ງໄຫຼເຂົ້າມາແຕ່ດົງແຕ່ປ່າ ມັນຈະມາເອງມັນໄດ໋. ນີ້ແບ້ເຂົາເຈົ້າ ລົດມາແຕ່ໝູ່ບ້ານນັ້ນແຫຼະທຸກຄົນເອີຍ. ອັນນີ້ເປັນໝູ່ບ້ານບ່າວເຄເອງເລີຍກໍວ່າໄດ້ນະ. ໂອ້ ອ້າຍເພິ່ນ ເອົາ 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 ທຸກຄົນເອີຍ ພາກັນ ນີ້ ສຳບາຍເດ້ ແຖວນີ້ພໍ່ຄ້າຈະໄປເລືອກເອົາເອງ ເລືອກຊື້ເອົາເອງນະ. ໂຕໃດທີ່ແຫ້ງແລ້ວຊື້ເລີຍ ໂຕທີ່ຍັງບໍ່ທັນໄດ້ແຫ້ງກໍຍັງບໍ່ທັນໄດ້ຊື້ ເອົາໄວ້ມື້ໜ້າ ໂອກາດໜ້ານະ. ສຳລັບຊ່ວງນີ້ກໍແຫ້ງເບິດແລ້ວ ກໍພາກັນເອົາແບບນີ້ເລີຍເນາະອ້າຍເນາະ. ເອົາ ເອົາ ໂລ 50,000 ກີບເງິນລາວໄດ໋ທຸກຄົນເອີຍ. ໂອ້ ເອົາ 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 15 ບໍ່ ຄິດວ່າ 50 ເອົາ ເອົາ. ນີ້ພາກັນເກັບໄວ້ແບບນີ້ແຫຼະ. ເອົາ ທຸກຄົນເອີຍ ນີ້ສ່ຳນີ້ແລ້ວແຫ້ງນະ ຂໍໄວ້ສ່ຳນີ້ລະ ສ່ຳນີ້ແຫຼະ ເຂົາເຈົ້ານິຍົມກັນຊື້ສ່ຳນີ້ແຫຼະທຸກຄົນເອີຍ ຖືວ່າໂອເຄ. ຖ້າວ່າຕາກແດດໄວ້ສ່ຳນີ້ກໍຖືວ່າໂອເຄ. ໂອ້ ອັນນີ້ເປັນງົວໄດ໋ທຸກຄົນ ງົວເຂົາເຈົ້າ. ທາງພຸ້ນແມ່ເຖົ້າເພິ່ນກະກຳລັງຊິຂາຍດອກແຄມຄືກັນແຫຼະ ພາກັນເກັບດອກແຄມ ເກັບດອກແຄມມາໃສ່ກະສອບ. ອັນນີ້ແມ່ນງົວເຂົາເຈົ້າທີ່ເຂົາເຈົ້າລ້ຽງໄວ້ເດ້ ຖ້າວ່າປ່ອຍກໍມັນຈະໜີໄປທາງອື່ນນະ. ຖ້າວ່າປ່ອຍໄປກໍມັນຈະເຂົ້າຖີມໝູຖີມຫຍັງ ກໍເຮົາຈະຫຼົງຈະລືມທຸກຄົນເດ້. ນີ້ຄືໄມ້ຂະຍຸງເດ້ ນີ້ແມ່ນໄມ້ຂະຍຸງເລີຍນີ້. ແລ້ວກໍມີໝໍ້ຢູ່ ໝໍ້ເຂົາເຈົ້າມາເອົານ້ຳໃຫ້ມັນກິນເດ້. ນີ້ງົວເຖິກສອງໂຕໃຫຍ່ໆເລີຍ. ຖ້າວ່າຂາຍເປັນເງິນລາວກໍໂຕລະ 10 ປາຍລ້ານເງິນກີບໄດ໋ ເຂົາເຈົ້າຊິຂາຍທຸກຄົນເດ້. ອັນນີ້ຄືເຟືອງ ເຟືອງນີ້ທຸກຄົນເດ້ ເຟືອງທີ່ເຂົາເຈົ້າເອົາມາແຕ່ທົ່ງນາ ບ່ອນເຂົາເຈົ້າປັ່ນເຂົ້າອີ່ຫຍັງແຫຼະ. ນີ້ເປັນເຟືອງເລີຍນະ ສອງສາມສອບເຂົາເຈົ້າໄດ້ເກັບມາທຸກຄົນເອີຍ. ນີ້ງົວ ແມ່ເຖົ້າເພິ່ນກຳລັງເອົາດອກແຄມລົງ ເອົາມາໃສ່ກະສອບອີ່ຫຍັງ ເພາະວ່າຕອນແລງຕອນນີ້ພໍ່ຄ້າກໍຈະເລາະຊື້ແຖວບ້ານນີ້ແຫຼະ. ຂໍຢ້ຳນະທຸກຄົນ ອັນນີ້ເປັນໝູ່ບ້ານບ່າວເຄເອງນະ ເປັນໝູ່ບ້ານ 14 ຫຼັງຄາເຮືອນທຸກຄົນເອີຍ. ນີ້ ພາກັນເອົາດອກແຄມມາໃສ່ກະສອບແບບນີ້ລະ. ໂອ້ ກຳລັງໃສ່ເລີຍ. ນີ້ແມ່ນບ່ອນປູກຜັກໄດ໋ ປູກຜັກຫອມບົວຫອມເປອີ່ຫຍັງນະ ຈະປູກໄວ້ບ່ອນນີ້. ກະປາງ ກະປາງບົ່ມ ກະປາງບົ່ມບີອີ່ຫຍັງ. ນີ້ກະຂອງເສດເຫຼືອຈາກສົງຄາມເດ້ ທີ່ຍັງເຫຼືອໃຫ້ເຫັນຢູ່ທຸກຄົນເອີຍນະ. ທາງນີ້ແມ່ນລົດພໍ່ຄ້າ ລົດພໍ່ຄ້າດອກແຄມຫັ້ນແຫຼະ ເຈົ້າຈະຈອດໄວ້ຢູ່ຈຸດນີ້ ແລ້ວກະມີກະສອບນະ ນີ້ກະສອບເລີຍ. ເຂົາຕ້ອງເຮັດແບບນີ້ເດ້ ລົດພໍ່ຄ້າ ສຳລັບພໍ່ຄ້າແຖວນີ້ເຂົາຕ້ອງເຮັດແບບນີ້. ອັນນີ້ເຂົາເອີ້ນວ່າລົດແຕ່ງ ຕ້ອງໄດ້ເອົາໄມ້ເອົາຫຍັງມາແຕ່ງແບບນີ້ນະ. ຊິງກໍອາດຈະແມ່ນຊິງ 30 ກິໂລ ເຂົາເຈົ້ານິຍົມກັນໃສ່ ສຳລັບພໍ່ຄ້າແຖວນີ້. ໝູມັນກໍຖ້າເຈົ້າຂອງລົງເກືອແລ້ວ ຕອນນີ້ພາກັນຢືນຖ້າ ຫຼືວ່ານອນຖ້າ. ນີ້ ລູກໆກໍໜ້າຈະນອນຖ້າທຸກຄົນເອີຍນະ. ມັນກໍຈື່ເລີຍແຫຼະນະ ຮອດຊົ່ວໂມງມັນກິນ ມັນກໍຈະຖ້າແບບນີ້ເລີຍ. ນີ້ ສຳລັບໝູຢູ່ໃນເຂດນີ້ ມັນກໍຈະແບບນີ້ແຫຼະ. ເຂົາເຈົ້ານິຍົມກັນເກືອຕອນແລງໄດ໋ທຸກຄົນ. ພາກັນໃສ່ກະສອບແບບນີ້ນະ ພໍ່ຄ້າທຸກຄົນເອີຍ. ພໍຕອນແລງແລ້ວເຂົາຈະຈື່ເດ້. ເອົາ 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 ຕ້ອງໄປເບິ່ງຊິງເດ້ບັດນີ້ ພາກັນແບກຫາບໄປເທິງຊິງພຸ້ນແຫຼະ. ເອົາ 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 ພາກັນຕິດບາດນີ້. ກະໄປເຊໂລນີ້ ກະລອງເບິ່ງ 11 ໂລ. ໂອ້ ປັບບໍ່ເຮີ້ຍ ປັບບັກ 10 ບໍ່? ເອົາ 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 ລອງເບິ່ງມື້ນີ້ຈັກກິໂລ. ພໍ່ຄ້າຕ້ອງຮູ້ຈັກ. ໂອ້ 9 ໂລ 5 9 ໂລ 5 ເກືອບ 9 ໂລ 5 ກຳ. ເອົາ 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 ເກືອບທຸກຄົນເອີຍ ເກືອບຮອດ 10 ໂລ ຍັງ 5 ກຳກໍຈະຮອດ 10 ໂລ. 9 ໂລ 5 ຂີດ ຍັງ 9 ໂລ 4 ຕັດເປົ່າກຳໜຶ່ງປົກກະຕິ. 141,000 ກີບ 9 ໂລ 5 ກຳ ຍັງເຫຼືອ 9 ໂລ 4 ກໍຖືວ່າ ເອົາ ມື້ອື່ນຕິດໜີ້. ພໍ່ຄ້າບໍ່ມີເງິນນ້ອຍທຸກຄົນເອີຍ. ເອົາ ບໍ່ມີເງິນນ້ອຍກໍຕ້ອງໄດ້ຕິດໜີ້ເອົາກໍໄດ້ ບ້ານດຽວກັນ ສະບາຍທຸກຄົນເອີຍ. ມາອີກ ຍັງສອບໜຶ່ງ ຍັງສອບໜຶ່ງ. ເອົາ 15 ນີ້ ເອົາ 15 ໂລນີ້ ແລ້ວໄປຕະເບິ່ງ 15 ໂລ ຂໍເຈີ. ເອົາ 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 ຈັກໂລບາດນີ້? 13 ໂລ. ໂອ້ ທຸກຄົນເອີຍ ຄິດວ່າ 15 ໂລບໍ່ຮອດ 13 ໂລ. ເອົາ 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 ໂອ້ ທຸກຄົນເອີຍ ນີ້ ທາງພຸ້ນຄືເດືອນໄດ໋ທຸກຄົນເອີຍນະ ເດືອນນະ. ມື້ນີ້ເປັນມື້ຂຶ້ນ 13 ຄ່ຳໄດ໋ທຸກຄົນເອີຍ 13 ຄ່ຳ 13 ຄ່ຳເດືອນ 3 ນະ. ມື້ອື່ນກໍ 14 ມື້ຮືກໍ 15 ຄ່ຳ. ເອົາ ອັນນີ້ກໍຈະເຂົ້າໄປເຮືອນພໍ່ຄ້ານີ້ແຫຼະ ເຮືອນພໍ່ຄ້າທີ່ຊື້ດອກແຄມ ພຸ້ນ ຢູ່ອາລ່າງເຮືອນນະ ເຕັມໄປດ້ວຍດອກແຄມເລີຍທຸກຄົນເອີຍ. ອ້າຍເພິ່ນໄດ້ຊື້ໄວ້ອີ່ຫຍັງ ເຕັມໄປດ້ວຍດອກແຄມດອກຫຍັງເລີຍແຖວນັ້ນນະ. ອາດຈະເທິງຫຼັງຄານັ້ນໜ້າຈະແມ່ນແສງໂຊລາເຊວ. ນີ້ ຖ້າວ່າເຂົ້າໝູ່ບ້ານທີ່ຍັງບໍ່ທັນໄດ້ມີໄຟຟ້າ ກໍເຮົາຈະເຫັນແສງໂຊລາເຊວແບບນີ້ແຫຼະ. ປາໂຕ ເຕັມໄປດ້ວຍດອກແຄມເລີຍນີ້ ດອກແຄມ ດອກແຄມ ມັນຫຼາຍກະສອບ ຫຼາຍກິໂລຢູ່. ໂອ້ ເກືອບເຕັມຕາລາງເຮືອນເລີຍນີ້. ເອົາ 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 ມາແລ້ວ ມາແລ້ວ ພໍ່ຄ້າທຸກຄົນເອີຍ ພາກັນແບກກັນຫາບໄວ້ແບບນີ້ ເພາະວ່າເຮືອນກໍຢູ່ໄກໆນະ. ເອົາ ຍາມຕອນແລງພາກັນເລາະຊື້ຢູ່ຕາມແຄມບ້ານນີ້ແຫຼະ. ລວມໆໃນເບິ່ນຢູ່ບໍ່ ຕອນໜຶ່ງບໍ່ ເບິ່ນບໍ່? ໂອ້ ອຸ້ຍ ໂອເຄ 600 ອ້າຍເພິ່ນວ່າລວມທັງໝົດ 600 ແລະ ຄູນກັບ 10. ນີ້ ຕອນແລງແລ້ວເຂົາເຈົ້າຈະລົງເກືອແບບນີ້ໄດ໋. ໂອ້ ຫາງໝູເຂົາເຈົ້າເປັນຫາງໝູທີ່ຄັກເລີຍ. ນີ້ ຈະກິນແບບນີ້ເລີຍ ສອງແມ່ລູກ. ໜ້າຈະຜ່ານໄປເປັນ 5-6 ນາທີເດ້. ຕອນນີ້ບ່າວເຄກະຊິຍ່າງເລາະ ຫຼືວ່າຍ່າງທ່ຽວໃນໝູ່ບ້ານບ່າວເຄເອງທຸກຄົນເອີຍ. ນີ້ເປັນບ່ອນໂຍກນ້ຳ ບ່ອນສູບນ້ຳຂອງໝູ່ບ້ານເລີຍ. ນີ້ ຍ່າງໄປໜ້ອຍໜຶ່ງນີ້ແຫຼະ ໄດ້ພໍ້ຜູ້ສາວນ້ອຍກຳລັງຕັກນ້ຳເດ້ທຸກຄົນ. ຊ່ວຍວຽກພໍ່ວຽກແມ່ກໍໄດ້ເດ້ຕອນນີ້ນະ. ເອົາ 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 ພາກັນໂຍກນ້ຳກັນແບບນີ້ເລີຍ. ນ້ຳກໍໃສໆຢູ່ເດ້. ໂອ້ ເອົາ ເອົາ ອັນນີ້ເຂົາເຈົ້າເອົາຈັກຊິຕິນມາເຮັດແບບນີ້ ແລ້ວເຂົາເຈົ້າຊິເອົາໜູຢູ່ຂ້າງໃນເດ້ທຸກຄົນເອີຍ ມາເຈາະເອົາໜູນະ ເຮົາຕ້ອງເອີ້ນວ່າມາເຈາະເອົາໜູເດ້ ຂ້າງໃນນັ້ນນະຈະມີໜູເດ້ ມັນເປັນໂກນເປັນຫຍັງຫຼາຍນະ. ອັນນີ້ຄືກົກໝາກມ່ອນເລີຍນະ ກົກໝາກມ່ອນເດ້ໂຕນີ້ ທຸກຄົນເອີຍ. ຫຼັງຈາກທີ່ໂຍກແລ້ວແລ້ວນະ ຕອນນີ້ນ້ອງເພິ່ນກໍພາກັນຍົກຫາບໃສ່ບ່າ ແລ້ວກໍພາກັນຍ່າງເມືອ ແບບນີ້ແຫຼະທຸກຄົນເອີຍ ເກືອບທຸກຕອນເຊົ້າຕອນແລງເລີຍ. ທຸກຄົນເອີຍ ຜູ້ຍິງໃນເຂດຊົນນະບົດນີ້ຕ້ອງຮູ້ຈັກອອກແຮງງານແຕ່ນ້ອຍເລີຍ. ເຮືອນກະຫ່າງຈາກນີ້ກະປະມານ 100 ແມັດນີ້ແຫຼະ. ອ້າວ ເຮືອນນ້ອງເພິ່ນກະຈະແມ່ນຢູ່ເທິງພຸ້ນເລີຍ. ອັນນີ້ກະເປັນບ່ອນລ້ຽງງົວ ເປັນງົວອ້າຍບ່າວເຄເອງເລີຍ ທຸກຄົນເອີຍນະ. ພາກັນເອົາເຟືອງເອົາຫຍັງມາແກ່ເຟືອງ ມາແຕ່ທົ່ງນາຫັ້ນແຫຼະ ສຳລັບເຟືອງນະ ແກ່ເອົາມາແຕ່ທົ່ງນາ ເພາະວ່າງົວໂຕນີ້ມັນກະຈະມີລູກອ່ອນ ທຸກຄົນເອີຍ ມີລູກອ່ອນ ມັນກະຈະຢູ່ບ່ອນນີ້ ແລ້ວເຂົາເຈົ້າລ້ຽງໄວ້ແບບນີ້. ເຂົາເຈົ້າກະພາກັນລົງອາບນ້ຳແບບນີ້ໄດ໋ທຸກຄົນເອີຍ. ນີ້ແຫຼະ ຊາວບ້ານກະພາກັນນິຍົມກັນອາບນ້ຳເຊແຖວນີ້ທຸກຄົນເອີຍ. ນ້ຳບາດານກະມີ ແຕ່ວ່າເຂົາເຈົ້າກະບໍ່ຢາກອາບນະ ເພາະວ່າອາບນ້ຳບາດານມັນກະຈະຍັງມີຫົດມີຕັກອີ່ຫຍັງ. ອັນນີ້ນະ ມາຮອດລະໂຕນໄປເລື້ອຍໆ ໂດຍທີ່ບໍ່ຕ້ອງໄດ້ເອົາໂອເອົາຫຍັງມາຫົດໂຕເອງ. ອັນນີ້ມາຮອດນ້ຳກະພາກັນໂຕນໂປ້ມແບບນັ້ນເລີຍ. ພາກັນອຸ້ມລູກ ອຸ້ມເຕົ້າອີ່ຫຍັງ ພາກັນລົງໄປຮອດເຊພຸ້ນແຫຼະເດີ. ທຸກຄົນເອີຍ ອັນນີ້ເປັນເດີ່ນນະ ເດີ່ນທີ່ໃນຊ່ວງລະດູຝົນນະ ເຮົາກໍສາມາດລ້ຽງງົວລ້ຽງຄວາຍໄດ້ເລີຍໄດ໋ ຢູ່ຈຸດນີ້ທຸກຄົນເອີຍ. ເຮົາກໍນິຍົມແບບວ່າກົກໝາກພ້າວທີ່ສູງໆໄດ໋ ຢູ່ໃນໝູ່ບ້ານບ່າວເຄມີເບິດແຫຼະ ກົກໝາກພ້າວ ມັນຕ້ອງມີນະ. ສ່ຳນີ້ມັນກໍພໍດີເປັນໝາກເປັນຫຍັງເລີຍ. ໂອ້ ນີ້ ທາງພຸ້ນແມ່ນເຮືອນອ້າຍບ່າວເຄເດ້ທຸກຄົນເອີຍ. ອັນນີ້ເປັນແຫຼ່ງງົວແຫຼ່ງຄວາຍບ່າວເຄເອງທຸກຄົນເອີຍ. ແຕ່ວ່າຊ່ວງໆນີ້ນະ ງົວຄວາຍອາດຈະຢູ່ປ່າ ຢູ່ດົງຢູ່ປ່ານະ ຍັງບໍ່ທັນໄດ້ມີເວລາໄປໄລ່ໄປຫຍັງທຸກຄົນນະ. ຜ່ານໄປນະທຸກຄົນ ເປັນ 1 ນາທີ ຕອນນີ້ບ່າວເຄກໍຈະຍ່າງລົງຮອດນ້ຳເຊແລ້ວໄດ໋ທຸກຄົນເອີຍນະ. ຊິໄປເບິ່ງສວນຜັກຂອງເຂົາເຈົ້າທີ່ເຮັດຕາມແຄມເຊນີ້ເລີຍ. ອັນນີ້ຄືສວນບ່າວເຄເອງໄດ໋ທຸກຄົນເອີຍ. ນີ້ ທາງໜ້ານີ້ຄືສວນບ່າວເຄເອງເລີຍເດ້ນະ. ຕອນນີ້ກໍກຳລັງຊິຍ່າງໄປເຂົ້າສວນນັ້ນແຫຼະ ຊິເຂົ້າໄປເບິ່ງຜັກວ່າມັນເປັນຈັ່ງໃດຊ່ວງນີ້. ນີ້ຈະນິຍົມເຮັດແຖວແຄມເຊນີ້ແຫຼະ ເພາະວ່າມັນຈະບໍ່ໄດ້ເປືອງແຮງຫຼາຍ ມັນກະບໍ່ໄດ້ເປືອງແຮງຫຼາຍທຸກຄົນນະ. ພາກັນຖືບົວຖືຫຍັງມາຕັກເອົານ້ຳຢູ່ຈຸດນີ້ ແລ້ວມາຫົດຢູ່ຈຸດນີ້ເລີຍນະ. ຖືຫອມບໍ່ ຂໍໂທດທຸກຄົນເດີ ຫອມບົວ. ອັນນີ້ຄືຫອມບົວ ແລ້ວກະຜັກກາດ ແລ້ວກະຫອມປ້ອມທຸກຄົນເອີຍ. ຜັກກາດມັນມີຢູ່ສອງປະເພດ ສາມປະເພດ ການປູກຢູ່ຈຸດນີ້ກໍໂອເຄເລີຍນະ. ເພາະວ່າໝູ່ບ້ານທີ່ຍັງບໍ່ທັນໄດ້ມີໄຟຟ້າໃຊ້ອີ່ຫຍັງ ກໍເຮົາຈະບໍ່ສາມາດເຮັດສວນຢູ່ເທິງບ້ານ ຫຼືວ່າເທິງເຮືອນໄດ້ທຸກຄົນເອີຍ. ເພາະວ່າຫ່າງຈາກນ້ຳເຊກະຫຼາຍກິໂລນະ ເຮືອນບ່າວເຄກໍເລີຍບໍ່ສາມາດເຮັດສວນຢູ່ເຮືອນໄດ້ ຕ້ອງມາເຮັດຢູ່ຕິດໆແຄມເຊແບບນີ້ເລີຍນະ. ເພາະວ່າໃນຍາມຕອນແລງກະສາມາດໄປຕັກເອົານ້ຳໄດ້ນະທຸກຄົນເອີຍ. ແລະຕອນນີ້ກະຊິກຳລັງຍ່າງໄປເບິ່ງຈຸດນັ້ນອີກ ຊິຍ່າງໄປເບິ່ງຈຸດນັ້ນອີກຈຸດໜຶ່ງນະ ກະຖືວ່າມັນເປັນສວນອີກຈຸດໜຶ່ງທຸກຄົນເອີຍນະ. ໃນຊ່ວງຍັງນ້ອຍນະ ບ່າວເຄຂໍບອກເລີຍວ່າຊ່ວງຍັງນ້ອຍ ບ່າວເຄເຄີຍໄປອາບນ້ຳຢູ່ແຖວໆນີ້ຕະຫຼອດເລີຍທຸກຄົນເອີຍ. ນີ້ແຫຼະ ອັນນີ້ຄືທາງລົງແຕ່ເກົ່າເດ້. ໃນຊ່ວງຫຼັງໆ ປີ 2017 2018 ກໍໜ້າຈະແມ່ນຈຸດນີ້ແຫຼະ ທາງລົງອາບນ້ຳເຊ ມັນໜ້າຈະຂຶ້ນຢູ່ບ່ອນນີ້ເລີຍ ອອກໄປພຸ້ນເລີຍໃນຊ່ວງນັ້ນທຸກຄົນເອີຍ. ແຕ່ວ່າຕອນນີ້ນະ ເຂົາເຈົ້າບໍ່ນິຍົມໄປທາງນີ້ນະ ເຂົາເຈົ້າຈະໂຄ້ງໄປທາງຄັນຜາຍ ຫຼືວ່າຄັນໜອງ ເຂົາເຈົ້າເຮັດຢູ່ຈຸດນັ້ນ ລະໂຄ້ງໄປທາງນັ້ນອີກ. ນີ້ ມາ ຕອນນີ້ກະກຳລັງຍ່າງໄປພຸ້ນ ທາງພຸ້ນກະເຂົາເຈົ້າເຮັດສວນ. ນີ້ແຫຼະ ແຖວນີ້ກະນິຍົມເຮັດສວນກັນແບບນີ້ທຸກຄົນເອີຍ ລັກສະນະແບບນີ້ເລີຍ ນີ້ນະ. ອັນນີ້ກະອີກຈຸດໜຶ່ງທີ່ເຂົາເຈົ້າເຮັດສວນເຮັດຫຍັງນະ ຜັກກະໜ້າຈະງາມຢູ່ ເຮັດປະໄວ້ແບບນີ້. ຕາມເບິ່ງນະ ເຂົາເຈົ້າໜ້າຈະລົງເບິ່ງ ລົງເບິ່ງລົງແຍງ ໜ້າຈະຮັກສາອະນາໄມ ຂອງມັນ ພາກັນໃສ່ຝຸ່ນໃສ່ຫຍັງແຫຼະ. ຫຼັກໆແຖວນີ້ເຂົາເຈົ້ານິຍົມໃສ່ຝຸ່ນຂີ້ແບ້ເລີຍກໍວ່າໄດ້ທຸກຄົນເອີຍ. ນີ້ເປັນບ່ອນອາບນ້ຳຂອງໝູ່ບ້ານບ່າວເຄເອງ. ຊ່ວງນີ້ນະ ມັນຍັງໜາວໆແດ່ໜ້ອຍໜຶ່ງລະ ບໍ່ຄ່ອຍນິຍົມອາບປານໃດທຸກຄົນ. ຖ້າວ່າຊ່ວງລະດູແລ້ງນະ ເດືອນ 4 ເດືອນ 5 ໂອ້ໂຫ ຊິຂ້າມໄປອາບຢູ່ຈຸດນັ້ນເລີຍທຸກຄົນເອີຍ. ແຕ່ວ່າຊ່ວງນີ້ກໍຖ້າວ່າຊິອາບກໍຕ້ອງໄດ້ອາບຈຸດນີ້ຈຸດດຽວນະ. ຊິເຂົ້າໄປເບິ່ງສວນຢູ່ທາງພຸ້ນເດ້ທຸກຄົນເອີຍ ວ່າເຂົາເຈົ້າໄດ້ປູກຜັກຫຍັງແດ່. ອັນນີ້ຄືສວນຂອງໝູ່ບ້ານ ຂອງຄົນໃນບ້ານ ໝູ່ບ້ານບ່າວເຄທຸກຄົນເອີຍ. ໃນຊ່ວງຫຼັງໆ 3 ປີຜ່ານໄປ ຈຸດນີ້ກະເປັນຈຸດທີ່ມີດິນຊາຍຫຼາຍເດ້. ບ່າວເຄຂໍບອກໃຫ້ທຸກຄົນໄດ້ຮູ້ນະ ເພາະວ່າບ່າວເຄກະຈະເກັບໃຫ້ມັນເປັນຄວາມຊົງຈຳຄືກັນທຸກຄົນເດ້ນະ. ຫຼັງໆກະອາດຈະເປັນດິນຊາຍແຖວນີ້ ບ່າວເຄກະເຮັດສວນນະ ເຮັດສວນອ້ອມໄປເທິງພຸ້ນເລີຍ. ນີ້ແມ່ນສວນບ່າວເຄແຫຼະຈຸດນີ້. ແຖວໆນີ້ກໍຍັງບໍ່ໄດ້ເຫັນດອກໂງ່ນຫີນໂຕນີ້ທຸກຄົນເອີຍ. ໃນຊ່ວງປີອັນນັ້ນ ປີ 2020 ບໍ? ແມ່ນແຫຼະ ປີ 2020 2021 22 ນັ້ນແຫຼະ ຍັງບໍ່ທັນໄດ້ເຫັນໂງ່ນຫີນໂຕນີ້ທຸກຄົນນະ. ແຕ່ວ່າຕອນນີ້ໂງ່ນຫີນໂຕນີ້ມັນອອກແລ້ວ ເຮົາກໍຈະບໍ່ສາມາດເຮັດສວນໄດ້ເດ້ທຸກຄົນ. ອັນນີ້ຄືຮົ້ວເຂົາເຈົ້າ ຫຼັກຮົ້ວທຸກຄົນເອີຍ ຫຼັກ ເຂົາເຈົ້າຕັດໄມ້ມາແຕ່ດົງແຕ່ປ່າ ເຂົາເຈົ້າຊິເຮັດຮົ້ວເຮັດສວນແຫຼະທຸກຄົນເອີຍ. ແຕ່ວ່າບ່ອນຈຸດເຂົາເຮັດນະ ຍັງບໍ່ທັນໄດ້ຮູ້ວ່າຈຸດໃດ. ນີ້ເຂົາເຈົ້າຈະເຮັດແຫຼມໆ ແຫຼມໆແລ້ວສົ້ນມັນ ນີ້ ສຳບາຍເຂົາເຈົ້າຊິສັບລົງດິນນະ ປັກຫຼັກເປັນຫຼັກສວນ ຫຼືວ່າຫຼັກຮົ້ວ ໄດ້ທຸກຄົນ ໄດ້ຫຼັກຮົ້ວເຂົາເຈົ້າ. ໂອ້ຍ ທຸກຄົນເອີຍ ຊ່ວງຫຼັງໆນະ ດິນຢູ່ນີ້ມັນຈະບໍ່ໄດ້ເຫັນແລ້ວນະ ອັນນະ ທຸກຄົນເອີຍ ໃນຊ່ວງຫຼັງໆເຮົາຈະຍັງບໍ່ໄດ້ເຫັນ ອັນນັ້ນໂງ່ນຫີນຢູ່ຈຸດນີ້ ມັນເປັນຕາດໆຫຍັງໆນີ້ ຍັງບໍ່ໄດ້ເຫັນ ແຕ່ວ່າປີນີ້ເຮົາຈະເຫັນແລ້ວນະ. ມາເບິ່ງອັນນີ້ທຸກຄົນເອີຍ ມາເບິ່ງສວນເບິ່ງຫຍັງນີ້. ໂອ້ ກາງຄືນບາງທີການຄຽດອາດຈະໄດ້ເດ້ ແຖວນີ້ທຸກຄົນເອີຍ. ຊິລອງເບິ່ງນະ ຊິລອງເບິ່ງມື້ຄືນກ່ອນ ຊິລົງໄປການຄຽດຢູ່ຈຸດນີ້ວ່າມັນຊິໄດ້ຫຼືບໍ່ນະ. ນີ້ເປັນສວນທີ່ເຂົາເຈົ້າຫາກະກຳລັງເຮັດໃໝ່ໆນະ ກຳລັງນິຍົມກັນໃສ່ປຸຍ ໃສ່ຝຸ່ນ ຝຸ່ນອີ່ຫຍັງ ຝຸ່ນຂີ້ແບ້ຂີ້ໄກ່ນະ. ເວົ້າກໍຕ້ອງຂໍອະນຸຍາດນະ ຂີ້ແບ້ຂີ້ໄກ່ເດີທຸກຄົນເອີຍ. ນີ້ ເຂົາເຈົ້າກໍພາກັນປູກໝາກພິກເດ້ ນີ້ ກົກໝາກພິກ ຫຼືວ່າຕົ້ນໝາກພິກ. ໂອ້ ນີ້ ທາງພຸ້ນ ທາງພຸ້ນລະແມ່ນເຂົາເຈົ້າຈະປູກແຕ່ດົນແລ້ວ ຜັກກໍຈະເລີ່ມຂຽວສົດງົດງາມແລ້ວທຸກຄົນເອີຍ. ຖ້າວ່າຖືມອງຖືຫຍັງມາ ມາແຊ່ມອງແຖວນີ້ນະທຸກຄົນ ມັນອາດຈະຄັກຢູ່ທຸກຄົນເອີຍ. ປາກໍຍັງມີຢູ່ໄດ໋ແຖວນີ້ນະ ແຕ່ວ່າເຮົາຈະຂວາງແຫ ຊ່ວງໆນີ້ມັນຍັງບໍ່ໄດ້ໄດ໋ຂວາງແຫ ເພາະວ່ານ້ຳມັນຍັງເຢັນ ປາມັນຍັງບໍ່ອອກໄດ໋ທຸກຄົນເອີຍ ນ້ຳຍັງເຢັນນະ. ນີ້ແຫຼະທຸກຄົນເອີຍ ບ່າວເຄກໍຈະໄດ້ຖ່າຍໃຫ້ທຸກຄົນໄດ້ເບິ່ງນະ ວິຖີຊີວິດຂອງຄົນຊົນນະບົດບ້ານປ່າອີກໝູ່ບ້ານໜຶ່ງໃນຍາມຕອນແລງນະ. ເຂົາເຈົ້າຈະໃຊ້ຊີວິດແບບນີ້ ລັກສະນະແບບນີ້ເລີຍ ຢ່າງທີ່ທຸກຄົນໄດ້ເຫັນນີ້ເລີຍ. ຫຼັງໆນະທຸກຄົນເອີຍ ແຖວໆນີ້ນະ ມັນຍັງບໍ່ໄດ້ທັນເຫັນໂງ່ນຫີນແບບນີ້ເດ້ ແຖວນີ້ ເຮົາຈະເຫັນເປັນດິນຊາຍເບິດນະ ເພາະວ່າແຖວນີ້ນະເປັນສວນຂອງບ່າວເຄເລີຍເດ້ ແຖວນີ້. ຊ່ວງຫຼັງໆຈະປູກມັນດ້າງ ແລ້ວກໍປູກໝາກພິກອີ່ຫຍັງຕ່າງໆ ສາຫຼອກສາລີ ເຂົ້າໂພດນັ້ນແຫຼະ ກໍຄືທາງລາວເອີ້ນວ່າສາລີ ຝັ່ງໄທນະເອີ້ນວ່າເຂົ້າໂພດ ທຸກຄົນເອີຍ. ແຕ່ວ່າຊ່ວງນີ້ນະ ເຮົາຈະບໍ່ສາມາດເຮັດສວນໄດ້ແລ້ວ ຢູ່ຈຸດນີ້ນະ ບໍ່ສາມາດເຮັດໄດ້ແລ້ວ ເພາະວ່າມັນຈະອອກເປັນດິນແຂງ ແລະຢ່າງໜຶ່ງກໍມັນຈະອອກເປັນໂງ່ນຫີນນັ້ນແຫຼະ. ເຮົາຈະຊິປູກຫຍັງຢູ່ໂງ່ນຫີນນະ ມັນບໍ່ສາມາດປູກອີ່ຫຍັງໄດ້ທຸກຄົນເອີຍ. ເອົາ ທຸກຄົນເອີຍ ຖ້າວ່າເອົາເບັດນ້ອຍໆນະ ມາເອົາເຫຍື່ອບົ້ງທີ່ຕິດກັບໂງ່ນຫີນນະທຸກຄົນ ບົ້ງສີຂຽວໆຕົວນັ້ນ ເອົາມາເກາະໃສ່ກັບເບັດເບີ 20 ນະ ເອົາມາເກາະໃສ່ກັບເບັດເບີ 20 ນີ້ ເອົາລົງຢູ່ຈຸດນີ້ ປາລາດນະ ອາດຈະຖືກເລີຍນະ. ແຕ່ວ່າບ່າວເຄບໍ່ຄ່ອຍມີເວລາເດ້ທຸກຄົນເອີຍ ຖ້າວ່າມີເວລາກໍຊິໄປຖ່າຍໃຫ້ທຸກຄົນໄດ້ເບິ່ງນະ ການຫາປາຢູ່ໃນເຊບັ້ງຫຽງຈຸດໆນີ້ ວ່າເຂົາເຈົ້າຈະຫາກັນແບບໃດນະ. ທຸກຄົນເອີຍ ຖ້າວ່າແຊ່ມອງກໍ ເຮົາຈະແຊ່ຕາມນີ້ ມັນອາດຈະຖືກປານ້ອຍ. ປານ້ອຍໆ ປາໂຕມີງຽງໆຫຍັງໆນະ. ນີ້ແຫຼະ ແຖວນີ້ມັນຈະມີເດ້. ຖ້າວ່າຊິອາບກໍຕ້ອງໄດ້ອາບຈຸດນີ້ໄດ໋ທຸກຄົນ ຕ້ອງໄດ້ອາບຈຸດນີ້ເລີຍ. ອ້າວ ທຸກຄົນເອີຍ ຕອນນີ້ບ່າວເຄກໍກຳລັງຍ່າງຂຶ້ນໄປເທິງໝູ່ບ້ານນະ ຈະລົງຖ່າຍສວນໃຫ້ທຸກຄົນໄດ້ເບິ່ງນະ ວ່າສວນໝູ່ບ້ານບ່າວເຄກໍບໍ່ຫຼາຍທຸກຄົນເອີຍ ມັນບໍ່ຄືບ້ານອື່ນ ເພາະວ່າໝູ່ບ້ານບ່າວເຄເປັນໝູ່ບ້ານທີ່ຄົນນ້ອຍນະ ມີ 14 ຫຼັງຄາເຮືອນ ເຂົາເຈົ້າກໍບາງຄົນກໍເຮັດ ບາງຄົນກໍວຽກຫຼາຍ ເຮັດໄຮ່ເຮັດສວນ ກໍເລີຍບໍ່ຢາກເຮັດສວນນະ. ເອົາ ນີ້ແຫຼະ ຊ່ວງນີ້ນະ ນິຍົມໄປທາງນີ້ເດ້. ແຕ່ເກົ່ານະ ຄືບ່າວເຄເວົ້າມື້ກີ້ນະທຸກຄົນ ເຮົາຈະລົງຢູ່ຈຸດນັ້ນ ແຕ່ວ່າຕອນນີ້ພໍເຂົາເຈົ້າມາເຮັດອັນນີ້ ມາເຮັດໜອງຢູ່ນີ້ ເຮົາກໍຕ້ອງຍ່າງຕາມຄັນຄູໂຕນີ້. ເຮີ້ຍ ເມື່ອຍ ເມື່ອຍທຸກຄົນເອີຍ. ເອົາ ອັນນີ້ເປັນໜອງເດ້ ລັກສະນະໜອງນີ້ມັນຈະມີປາເດ້ ຖ້າວ່າມີປາກໍອາດຈະພວກປາກະເດີດ ປາຄໍ່ນີ້ແນ່ນອນ ຕ້ອງມີທຸກຄົນເລີຍ ສຳລັບປາຄໍ່ນະ. ເອີ ໜອງກະເຂົາເຈົ້າອັດຫ້ວຍເດ້ ອາດຈະແມ່ນຢູ່ເທິງພຸ້ນເລີຍນະ. ຖ້າວ່າຊ່ວງລະດູໜໍ່ໄມ້ ເຮົາກໍພາກັນຫາແຖວນີ້ກໍສາມາດເຮັດໜໍ່ໄມ້ຂາຍໄດ້ເດ້ທຸກຄົນ. ນີ້ເຕັມໄປດ້ວຍກໍໄມ້ໄຜ່ໄມ້ຫຍັງນີ້ ແຖວນີ້. ໂອ້ຍ ເມື່ອຍທຸກຄົນເດ້. ໂອ້ ຂຶ້ນຕາພັງເຊໜ້ອຍໜຶ່ງ ໂຄດເມື່ອຍເລີຍ. ນີ້ກະເປັນຂົວຂ້າມ ເຂົາເຈົ້າເອົາໄມ້ມາກັງໄວ້ ມາຄ້າງໄວ້ຈຸດນີ້ນະ. ອັນນີ້ນະ ມັນບໍ່ແມ່ນລົດຂຸດລົດຫຍັງດອກນີ້ ຄົນຂຸດເອົາເດ້ນີ້. ເຂົາເຈົ້າຂຸດເອົາ ມັນຈະເປັນແບບນີ້. ນີ້ຄືທາງລົງເຊ ຫຼືວ່າທາງລົງອາບນ້ຳທຸກຄົນເອີຍນະ. ນີ້ແຫຼະ ແບບນີ້ແຫຼະ. ແຕ່ວ່າຊ່ວງນີ້ນະ ເຮົາຈະບໍ່ໄດ້ເຫັນຄົນອາບນ້ຳ ເພາະວ່າເປັນໝູ່ບ້ານເລັກໆນະ ຂໍຢ້ຳເລີຍ ໝູ່ບ້ານເລັກໆ ຄົນກະນ້ອຍຄົນຄືກັນ ເຈົ້າກະບໍ່ໄດ້ໄປໃສນະ. ທຸກຢ່າງກະມັນຈະນ້ອຍທຸກຄົນເອີຍ ບໍ່ໄດ້ມີອີ່ຫຍັງຄືເຂົາດອກນະ ເຫັນແຕ່ກົກໝາກພ້າວນີ້ແຫຼະ. ໂອ້ ນີ້ເປັນກົກໄມ້ທີ່ເຂົາເຈົ້າອະນຸລັກ ແຕ່ຕອນບ່າວເຄຍັງນ້ອຍນະ ເກີດມາເປັນຄົນລະຮັກ ເກີດມາເປັນຄົນລະເຫັນໄມ້ອັນນີ້ໂລດນະ. ແຕ່ວ່າຕອນນີ້ມັນຈະແກ່ຈະໃຫຍ່ແລ້ວໄດ໋ ສາມາດເອົາໄປເຮັດແປນອີ່ຫຍັງຕ່າງໆໄດ້ເດ້ທຸກຄົນ ໄມ້ອັນນີ້. ແຕ່ວ່າໄມ້ນີ້ມັນກະລັກສະນະເນື້ອອ່ອນໆເດ້ ເປັນໄມ້ເນື້ອອ່ອນເລີຍໂຕນີ້. ອັນນີ້ເປັນສວນ ແຕ່ເກົ່ານະເປັນສວນ ເພາະວ່າຢູ່ໃນຫຼັງໆຫົວໂພນໄປພຸ້ນນະ ໜ້າຈະແມ່ນເຮືອນຄົນແຕ່ເກົ່ານະ ມັນໜ້າຈະແມ່ນເຮືອນຄົນທຸກຄົນເອີຍ. ແຕ່ວ່າຕອນນີ້ນະ ເຂົາເຈົ້າຍ້າຍແລ້ວ ເຂົາເຈົ້າຍ້າຍໃນຊ່ວງປີ 2020 ຊ່ວງນ້ຳມາແຫ້ງນ້ຳມາຫຼາຍ ແລ້ວເຂົາເຈົ້າໄປຍ້າຍເທິງພຸ້ນເລີຍເດ້. ທຸກຄົນສັງເກດນີ້ ເພາະວ່າເຂົາເຈົ້າຈະປູກໝາກພ້າວ ກົກໝາກພ້າວຕິດໆກັບເຮືອນນະ ແລ້ວກໍທາງຫຼັງອັນນີ້ກໍຄືສວນ ນີ້ລະທຸກຄົນເອີຍ. ແຖວໆນີ້ລະເຕັມໄປດ້ວຍກົກໝາກພ້າວນີ້ເລີຍທຸກຄົນເອີຍ. ນີ້ມັນຈະຢູ່ລຽນຕິດກັນແບບນີ້ເລີຍ ກົກໝາກພ້າວນະ. ໝູ່ບ້ານບ່າວເຄນະມີກົກໝາກພ້າວທີ່ຫຼາຍທີ່ສຸດກວ່າໝູ່ບ້ານອື່ນ. ເຂົາເຈົ້າໄດ້ປູກໄດ້ເຮັດອີ່ຫຍັງ ໄດ້ເຮັດສວນເຮັດຮົ້ວໃນຊ່ວງຫຼັງໆນະ. ຕອນນີ້ກໍມັນກໍໃຫຍ່ ສາມາດເປັນໝາກ ສາມາດກິນໄດ້ທຸກຄົນເອີຍ. ຜູ້ກົກກໍງາມໆຢູ່ ຕອນນີ້ກໍຕອນແລງນະ ຕອນແລງແລ້ວ ໃກ້ຊິຮອດ 6 ໂມງແລ້ວເດ້ທຸກຄົນ 17 ໂມງເກືອບເຄິ່ງນະ. ຄົນທີ່ມາຕັກນ້ຳຕັກຫຍັງກໍບໍ່ຄ່ອຍຈະມີ ມັນມີບາງຊ່ວງບາງເວລາທຸກຄົນເອີຍ. ຊ່ວງນີ້ກໍບໍ່ຄ່ອຍຈະມີແລ້ວ ມັນວິດແລ້ວນະ. ຖ້າວ່າຕອນເຊົ້າກໍມາແຕ່ເຊົ້າ ຊ່ວງ 6 ໂມງ 7 ໂມງແລ້ວ ເຂົາເຈົ້າມາລົງລ້າງໜ້າລ້າງຫຍັງສຳລັບຜູ້ສາວນະ. ນີ້ແຫຼະ ຈຸດນີ້ແຫຼະ ເຂົາເຈົ້າເອົານ້ຳຢູ່ບ່ອນດຽວ ແຕ່ວ່າຊ່ວງນີ້ນະ ເຮົາຈະບໍ່ຄ່ອຍໄດ້ເຫັນແລ້ວນະ. ຮົ້ວກະມັນຈະເປເພແລ້ວ ບໍ່ຄ່ອຍມີເວລາແປງຮົ້ວນ້ຳບາດານ ຮົ້ວທີ່ອ້ອມນ້ຳບາດານນະ. ຖ້າວ່າບໍ່ອ້ອມກະອາດຈະມີງົວມີຄວາຍເຂົ້າໄດ້ ແຕ່ວ່າຊ່ວງນີ້ຍັງບໍ່ທັນໄດ້ມີເວລາທຸກຄົນເອີຍ. ຖ້າມີເວລາກໍຊິເຮັດນະ. ອັນນີ້ແມ່ນກະຢັ່ງເດ້ ມັນໜ້າຈະແມ່ນຜູ້ເຖົ້າທີ່ຄວນເຮັດອັນນີ້ ສຳລັບຜູ້ໜຸ່ມລະເຂົາເຈົ້າບໍ່ຢາກເຮັດປານໃດ. ກະຢັ່ງ ກໍຫຼືວ່າກະບຸ້ງກະຕາ ຕອນນີ້ເຂົາເຈົ້າກໍຈະ ມັນໜ້າຈະ ເຂົາເຈົ້າຈະແຊ່ນ້ຳແຊ່ຫຍັງ ຕອນນີ້ເຂົາເຈົ້າກໍພາກັນຕາກໃຫ້ມັນແຫ້ງແບບນີ້ນະ. ກະຢັ່ງເດ້ ແຖວໆບ່າວເຄນະ ແຖວໆໝູ່ບ້ານບ່າວເຄນະ ເຂົາເຈົ້ານິຍົມເຮັດອັນນີ້ ເຮັດກະຢັ່ງເດ້ ກະບຸ້ງກະຕາລະເຮົາຈະບໍ່ຄ່ອຍໄດ້ເຫັນທຸກຄົນເດ້. ນີ້ແຫຼະ ຕອນນີ້ມັນໜ້າຈະກະຢັ່ງ ເປັນກະຢັ່ງໃຫຍ່ເດ້ ເພາະວ່າຕອກກະມັນຈະຍາວໆແດ່ທຸກຄົນ. ນີ້ແຫຼະ ເຂົາເຈົ້ານິຍົມເຮັດອັນນີ້. ເດືອນກຳລັງແຈ້ງເລີຍ ຜູ້ ມື້ນີ້ເປັນມື້ຂຶ້ນ 13 ຄ່ຳທຸກຄົນເອີຍ ຜູ້ເດືອນ ຢູ່ນີ້ເປັນບ່ອນສັນຍານອິນເຕີເນັດເລີຍກໍວ່າໄດ້. ຄົນກໍພາກັນຫຼັ່ງໄຫຼເຂົ້າມາຫຼິ້ນໂທລະສັບຢູ່ຈຸດນີ້ແຫຼະທຸກຄົນ ທັງໝູ່ບ້ານເລີຍນະ. ຜູ້ໄດ້ມ້ຽນໂທລະສັບໄວ້ຢູ່ຈຸດນັ້ນ ເພາະວ່າຈຸດນັ້ນເປັນຈຸດສັນຍານທີ່ແຮງເລີຍ 4G ເລີຍ. ແສງໂຊລາເຊວ ເຄື່ອງປັ່ນໄຟເດ້ນີ້. ຕອນນີ້ນະ ເຂົາເຈົ້າຈະບໍ່ໄດ້ໃຊ້ງານມັນແລ້ວເດ້ທຸກຄົນ ເຂົາເຈົ້າຕ້ອງໄດ້ປົດອອກຈາກຈັກຈາກຫຍັງນີ້. ເຄື່ອງປັ່ນໄຟ ຖ້າວ່າມີງານດອກງານດອງ ງານແຕ່ງອີ່ຫຍັງ ກໍຕ້ອງໄດ້ໃຊ້ເຄື່ອງປັ່ນໄຟນີ້ແຫຼະ ໝູ່ບ້ານບ່າວເຄທຸກຄົນເອີຍ. ກົກບັກຫຸ່ງທີ່ບໍ່ມີໃບ ບໍ່ມີງ່າອີ່ຫຍັງເລີຍ ຈະເປັນແບບນີ້ເລີຍ. ນີ້ແຫຼະທຸກຄົນເອີຍ ກົກໝາກຫຸ່ງ. ອັນນັ້ນແມ່ນຄອກໝູ ເຂົາເຈົ້ານິຍົມເຮັດແບບນີ້ຢູ່ແຖວນີ້ເດ້. ນີ້ແຫຼະ ເຂົາເຈົ້າເຮັດຄອກໝູແບບນີ້ແຫຼະທຸກຄົນເອີຍ. ເຂົາເຈົ້າຈະເອົາໄມ້ເອົາຫຍັງມາຂວາງຄາງອີ່ຫຍັງ ມັນກໍຈະເປັນຄອກ ສາມາດຂັງໝູຢູ່ໃນນັ້ນ ສາມາດຂັງໝູຢູ່ໃນນັ້ນໄດ້ນະ. ນີ້ອີກຈຸດໜຶ່ງ ບ່ອນສັນຍານອິນເຕີເນັດ 4G ຂອງໝູ່ບ້ານບ່າວເຄກໍວ່າໄດ້. ເຂົາເຈົ້າກໍພາກັນເຮັດແບບນັ້ນ ລັກສະນະແບບນັ້ນ ລະພາກັນນອນກັນນັ່ງແບບນັ້ນໄດ້ເດ້. ລົດອີເຕັນ ຫຼືວ່າລົດໄຖ ຫຼັງຈາກທີ່ແກ່ຟືນນະ ນີ້ເຂົາເຈົ້າແກ່ຟືນ ຕອນນີ້ເຂົາເຈົ້າກໍມາຈອດໄວ້. ຟືນກະຄືວ່ານະທຸກຄົນເອີຍ ຫາງ່າຍຢູ່ໃນເຂດນີ້ນະ ເຂດບ້ານປ່າເລີຍ ຕ້ອງໄດ້ຫາງ່າຍຟືນທຸກຄົນເອີຍ. ພາກັນຫຼິ້ນແບບນີ້ແຫຼະໄປ ຍູ້ລໍ້ລົດອີ່ຫຍັງ. ເອົາ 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 ໂອ້ ໄປແລ້ວ ໄປແລ້ວ ໄປແລ້ວ. ໂອ້ ຄືບ່າວເຄຕອນຍັງນ້ອຍກໍແບບນີ້ລະທຸກຄົນເອີຍ. ນີ້ເປັນໜອງກາງໝູ່ບ້ານໄດ໋ ນ້ຳກໍອາດຈະເປື້ອນແບບນີ້ນະ ແຕ່ວ່າເຮົາກໍຫົດຜັກຫົດຫຍັງໄດ້ ແຕ່ວ່າກິນນະບໍ່ໄດ້ທຸກຄົນເອີຍ. ຫົດຜັກນະກິນຜັກໄດ້ເດ້. ອັນນີ້ແຫຼະເຂົາເຈົ້າເຮັດສວນແຖວໆນີ້ ແລ້ວເຂົາເຈົ້າເອົານ້ຳໜອງໂຕນີ້ແຫຼະ ເຈົ້າຈະຫຼິ້ນລັກສະນະແບບນີ້. ໂອ້ ເອົາ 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 ໄວ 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 ພຸ້ນ ໄປພຸ້ນແລ້ວ. ເອົາ ນີ້ອ້າຍເພິ່ນກະພາກັນເກັບດອກແຄມທີ່ແຫ້ງແລ້ວ ມາເກັບມ້ຽນໃສ່ກະສອບໃສ່ກະເປົານັ້ນແຫຼະທຸກຄົນເອີຍ. ຕອນນີ້ກະມັນໜ້າຈະ 18 ໂມງ 6 ໂມງເລີຍກໍວ່າໄດ້. ໂອ້ ອ້າຍເພິ່ນໄດ້ເກັບນະ ໄດ້ເກັບແລ້ວພາກັນມາວາງລົງບ່ອນຊິງຈຸດນັ້ນ ເພື່ອວ່າຢາກຮູ້ວ່າມັນລົງເທົ່າໃດກິໂລນະ. ຕາມເບິ່ງນະທຸກຄົນເອີຍ. ເກັບແບບນີ້ແຫຼະ. ເອົາ ທຸກຄົນເອີຍ ນີ້ແຫຼະ ບ່າວເຄກໍຈະໄດ້ຖ່າຍໃຫ້ທຸກຄົນໄດ້ເບິ່ງວິຖີຊີວິດຂອງຄົນບ້ານປ່າໃນຍາມຕອນແລງນະ. ແຕ່ວ່າຊ່ວງນີ້ເປັນຊ່ວງລະດູ ເຂົາເຈົ້າຫາເງິນຕາມລະດູການນະ ຊ່ວງລະດູດອກແຄມດອກຫຍັງທຸກຄົນເອີຍ. ເຂົາເຈົ້າກໍພາກັນໄປຫາດອກແຄມ ແລະ ສ່ວນຜູ້ຊື້ກໍພາກັນໄປຊື້ດອກແຄມນະ.